ພິທີປະກາດການສ້າງຕັ້ງໜ່ວຍປ້ອງກັນພັກ, ແຕ່ງຕັ້ງຫົວໜ້າ, ຮອງຫົວໜ້າໜ່ວຍງານ ແລະ ຍົກຍ້າຍພະນັກງານໄປຮັບໜ້າທີ່ຢູ່ບ່ອນໃໝ່ ຢູ່ບັນດາສຳນັກງານຫ້ອງການພາຍໃນເມືອງວຽງພູຄາ. ພິທີໄດ້ຈັດຂຶ້ນໃນຕອນແລງຂອງວັນທີ 19 ມິຖຸນາ 2017 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງ, ເມືອງວຽງພູຄາ, ແຂວງຫຼວງນ້ຳທາ, ໂດຍເຂົ້າຮ່ວມຂອງທ່ານ ບຸນທອງ ໜໍ່ຄຳເຮືອງ ຮອງເລຂາພັກເມືອງ, ຮອງເຈົ້າເມືອງ, ສະມາຊິກສະພາປະຊາຊົນແຂວງ, ມີກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານທີ່ຖືກແຕ່ງຕັ້ງເຂົ້າຮ່ວມ. ໃນພິທີ ທ່ານນາງ ແຈ່ນຄຳ ທອງມີໄຊ ກຳມະການພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ເມືອງວຽງພູຄາ ວ່າດ້ວຍການແຕ່ງຕັ້ງໜ່ວຍປ້ອງກັນພັກຂອງຫ້ອງການຄະນະຈັດຕັ້ງເມືອງວຽງພູຄາ, ຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການແຕ່ງຕັ້ງຫົວໜ້າໜ່ວຍງານຫ້ອງການຄະນະຈັດຕັ້ງເມືອງຈຳນວນໜຶ່ງທ່ານ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານລັດຖະກອນຫ້ອງການສຶກສາ ລຳລົງຕຳແໜ່ງບໍລິຫານຈຳນວນສາມທ່ານ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າໜ່ວຍງານຂອງຫ້ອງການສະຫະພັນແມ່ຍິງເມືອງຈຳນວນໜຶ່ງທ່ານ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າໜ່ວຍງານ ແລະ ຮອງຫົວໜ້າໜ່ວຍງານຂອງຫ້ອງການການເງິນເມືອງຈຳນວນສອງທ່ານ ແລະ ຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານໄປປະຈຳການບ່ອນໃໝ່ຈຳນວນໜຶ່ງທ່ານ. ໃນການແຕ່ງຕັ້ງໜ່ວຍງານ, ຫົວໜ້າໜ່ວຍງານ, ຮອງຫົວໜ້າໜ່ວຍງານ ແລະ ຍົກຍ້າຍພະນັກງານໄປປະຈຳການບ່ອນໃໝ່ ກໍເພື່ອເປັນການປະຕິບັດຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ເລກທີ 68/ສພສ ລົງວັນທີ 14 ທັນວາ 2015. ຜູ້ທີ່ໄດ້ຖືກແຕ່ງຕັ້ງຈະໄດ້ຮັບນະໂຍບາຍເງິນອຸດໜູນຕຳແໜ່ງບໍລິຫານຕາມດຳລັດ 99/ນຍ. ທ້າຍພິທີ ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຂອງທ່ານ ບຸນທອງ ໜໍ່ຄຳເຮືອງ ຮອງເຈົ້າເມືອງ. ທ່ານໄດ້ເນັ້ນຫຼາຍບັນຫາທີ່ສຳຄັນໃຫ້ຜູ້ທີ່ຖືກແຕ່ງຕັ້ງເຂົ້າໃນການບັນຈຸຊັບຊ້ອນໃນຕຳແໜ່ງບໍລິຫານກົງຈັກລັດ ເພື່ອໃຫ້ກົງຈັກການຈັດຕັ້ງຢູ່ພາຍໃນຂັ້ນເມືອງມີການຄຸ້ມຄອງຮັດກຸມ ໂດຍສອດຄ່ອງກັບກົດໝາຍປົກຄອງທ້ອງຖິ່ນ ກໍຄືລະບຽບກົດໝາຍລັດຖະກອນ. ໃນການແຕ່ງຕັ້ງບັນດາທ່ານເຂົ້າໃນຕຳແໜ່ງງານຄັ້ງນີ້ ກໍຄືຄວາມຮຽກຮ້ອງຕ້ອງການໜ້າທີ່ການເມືອງຢູ່ພາຍໃນເມືອງວຽງພູຄາ ເພື່ອສືບຕໍ່ເຮັດໃຫ້ການປັບປຸງການຈັດຕັ້ງບຸກຄະລາກອນຢູ່ກົງຈັກລັດມີຄວາມໜັກແໜ້ນເຂັ້ມແຂງ ເພື່ອຮັບໃຊ້ໜ້າທີ່ການເມືອງຂອງພັກລັດ, ພ້ອມກັນເຄື່ອນໄຫວຕາມພາລະບົດບາດສິດໜ້າທີ່ຄວາມຮັບຜິດຊອບວິຊາສະເພາະ, ຍົກສູງຄວາມຮັບຜິດຊອບຂອງຕົນ ເພື່ອພັດທະນາເມືອງວຽງພູຄາໃຫ້ມີບາດກ້າວຂະຫຍາຍຕົວຂຶ້ນເທື່ອລະກ້າວ.